ວິທີເຊື່ອມຕໍ່ ແລະ ຕິດຕັ້ງ Event ສຳລັບເຄື່ອງພິມ X610 ແລະ Event ການເຊື່ອມຕໍ່ Mailing ກົດປຸ່ມ Create ເລີ່ມຕົ້ນ ຢູ່ມຸມຊ້າຍລຸ່ມ. ເປີດດູສະເກດການຕັ້ງຄ່າ ແລ້ວກົດ Hugimate ອຸປະກອນ. ກົດ Choose Anything Relay-based Hugimate ເພີ່ມ Mailing ຫຼື ອຸປະກອນອື່ນ. ກົດ Mailing ກົດ X610 Mailing ທີ່ຢູ່ໜ້າຮູບໄອຄອນເຄື່ອງພິມ. ຖ້າມີໜ້າຈໍປັອບອັບໃຫ້ໃສ່ລະຫັດຈັບຄູ່, ໃຫ້ໃສ່ 0000 ຫຼື 1234 ເພື່ອຈັບຄູ່. ກົດໃຫ້ສຳເລັດ. ການກວດສອບໃຫຍ່ ເຮົາຕິດກົດ Hugimate ແລະ ວິທີອຸປະກອນ ແລະ ເຄື່ອງພິມ. ຄລິກຂວາທີ່ X610 Mailing ແລ້ວກົດມາເບິ່ງຄຸນສົມບັດ. ຈາກນັ້ນກົດ Hugimate ບໍລິການ ເພື່ອກວດສອບລະຫັດທີ່ເຊື່ອມຕໍ່. ຕົວຢ່າງ, ສະແດງພອດທີ່ກົງກັນແມ່ນເລີ 4. ການດາວໂຫຼດ ແລະ ຕິດຕັ້ງ Event ເປີດ Mailing ແລ້ວພິມ D ບຸດເສ ໃນ ແລ້ວກົດ E. ກົດ Volume ລິວ ໃນ ສູນດາວໂຫຼດ ແລ້ວກົດ Event Volume Link ດາວໂຫຼດ Event. ພິມ X610 ແລ້ວກົດ Event ຢາກເລກຄົ້ນຫາ Event. ຢູ່ຊ່ອງ Create Event ຂອງ X610 ໃຫ້ກົດ Volume ລິວ ດາວໂຫຼດ. ລາກຕົວເລື່ອນດ້ວຍເມົາສ໌ຊ້າຍເພື່ອຢັ້ງຢືນ ແລ້ວກົດໃນ Volume Link ຢືນຢັນການດາວໂຫຼດ. ຄລິກສອງເທື່ອເພື່ອເປີດໄຟລ໌ Event ທີ່ຖືກບີບອັດທີ່ດາວໂຫຼດມາ. ຄລິກສອງເທື່ອເພື່ອເປີດໂປຣແກຣມ Event. ກົດ View ເລືອກ Create ຂ້ອຍເຫັນດີ, ກົດ View ຕໍ່ໄປ, ແລ້ວກົດ View ຕໍ່ໄປອີກຄັ້ງ. ຢູ່ດ້ານຊ້າຍ, ເລືອກໄຟລ໌ທີ່ກວດສອບໄວ້ກ່ອນໜ້ານີ້, ຕົວຢ່າງ ເນີ 4. ຢູ່ດ້ານຂວາ, ເລືອກຮຸ່ນເຄື່ອງພິມ X610. ກົດ View ຕໍ່ໄປ, ລໍຖ້າການຕິດຕັ້ງ, ແລ້ວກົດ ໃຫຍ່ອັບສຳເລັດ. ແຄ່ ການພິມໜ້າທົດສອບ. ຫຼັງຈາກຕິດຕັ້ງສຳເລັດ, ທ່ານສາມາດທົດສອບການພິມໜ້າທົດສອບໄດ້. ຄລິກສອງເທື່ອເພື່ອເປີດເດັສທອບຄອມພິວເຕີນີ້ ຫຼື ອີເບີພີຮີກັບຄອມພິວເຕີຂອງຂ້ອຍ. ຄລິກລູກສອນ, ເລືອກກູດກີເປີເຮເກັດແຜງຄວບຄຸມ. ຄລິກກິລຮູກິເວີ ແລະ ວິທີເບິ່ງອຸປະກອນ ແລະ ເຄື່ອງພິມ. ຄລິກຂວາເລືອກບຸດ X610 ແລ້ວກົດວິທີຫາເບິ່ງຄຸນສົມບັດເຄື່ອງພິມ. ຄລິກວິທີເຊລພິມໜ້າທົດສອບ. ຖ້າໜ້າທົດສອບສາມາດພິມໄດ້, ສະແດງວ່າການເຊື່ອມຕໍ່ Mailing ສຳເລັດແລ້ວ.